ສະບາຍດີເນາະ ມື້ນີ້ໂອກາດດີເນາະ ໝໍຢາພື້ນເມືອງເນາະ ຊິມາຕອບຄຳຖາມທີ່ລູກຄ້າເຄີຍມັກຖາມເຂົ້າມາເນາະວ່າ ໝໍ ສາເຫດຄົນທີ່ວ່າເປັນໄຂມັນຄວາມດັນຫັ້ນເກີດມາຈາກຫຍັງ? ຄັນຊິໄລ່ກວມເອົາ 90 ເປີເຊັນພຸ້ນເດ້ ຄົນທີ່ວ່າສູງອາຍຸແລ້ວເປັນໄຂມັນເນາະ ຄວາມດັນຂຶ້ນສູງ ຫຼືວ່າບາງຄົນຕຸ້ຍເນາະ ບາງຄົນອ້ວນເກີນ ແລ້ວກະເຮັດໃຫ້ໄຂມັນກໍຂຶ້ນ ຫຼືວ່າພັກຜ່ອນໜ້ອຍເນາະ ພັກຜ່ອນໜ້ອຍ ເຮັດວຽກຫຼາຍ ພັກຜ່ອນໜ້ອຍ ແລ້ວກະຈະເຮັດໃຫ້ເຮົາຫັ້ນນະ ເມື່ອຍ ອິດເມື່ອຍ ຄວາມດັນເຮົາກໍຂຶ້ນຄືກັນເນາະ ຫຼືວ່າເຮົາກິນຂອງກິນບໍ ກິນຢູກກິນຢາໂດຍທີ່ວ່າບໍ່ໄດ້ປຶກສາໝໍເນາະ ຖ້າວ່າເຮົາກິນໂລເລ ກິນທົ່ວທີບນີ້ ກິນຢາແນວອື່ນນະ ບໍ່ໄດ້ປຶກສາໝໍນີ້ລະວັງເນາະ ເຮັດໃຫ້ເຮົາຄຽດຫຼາຍລະ ເຮັດໃຫ້ຄວາມດັນເຮົາຂຶ້ນກໍມີ ປິ່ນປົວ ຍົກຕົວຢ່າງວ່າໄປຫາໝໍ ຂັ້ນເບື້ອງຕົ້ນນີ້ ຖ້າວ່າຜູ້ປ່ວຍໄປຫາໝໍນີ້ ເຂົາເຈົ້າຈະກວດຄວາມດັນກ່ອນເພິ່ນ ເຊື່ອບໍ່? ໄປຫາໝໍທຸກເທື່ອທຸກບ່ອນ ບໍ່ວ່າແຕ່ຢູ່ໂຮງໝໍ ຫຼື ຄລີນິກເນາະ ໄປປຶບ ເຂົາເຈົ້າຈະວັດຄວາມດັນກ່ອນ. ສ່ວນຫຼາຍກໍຄົນສູງອາຍຸຫັ້ນແຫຼະ ມັນຈະມີໄຂມັນ ໄຂມັນໄປອຸດຕັນໃນຫຼອດເລືອດແດ່ ໄຂມັນໄປຫຸ້ມຫົວໃຈ ຫຸ້ມຕັບເນາະ ເຮັດໃຫ້ໄຂມັນຫັ້ນຂຶ້ນສູງ ຄວາມດັນກໍຂຶ້ນສູງ ຄວາມດັນຫຼືຕັ້ງສູງຫັ້ນແຫຼະ ໃຫ້ທຸກຄົນຫັ້ນລະມັດລະວັງຂອງກິນເນາະ ແລ້ວກໍອອກກຳລັງກາຍສະໝ່ຳສະເໝີເດີ ຈະຊ່ວຍໃຫ້ລົດລົງຫຼາຍເນາະ ເລື່ອງຄວາມດັນກັບໄຂມັນນີ້. ແຕ່ວ່າຖ້າເປັນແລ້ວກໍຕ້ອງໄປປຶກສາໝໍເນາະ ໃຫ້ໝໍແນະນຳວິທີການ ປຶກສາວ່າຈະເຮັດແບບໃດ ຫຼືວ່າໃຫ້ໝໍວາງຢາກໍໄດ້ເນາະ ຖ້າວ່າເປັນແລ້ວເຮົາປະໄວ້ດົນນີ້ມັນອັນຕະລາຍເດີ ມັນຈະເຮັດໃຫ້ໄຂມັນໄປເກາະກ່າຍຢູ່ໃນເສັ້ນເລືອດ ເຮັດໃຫ້ເລືອດຫັ້ນໄຫຼວຽນບໍ່ໄດ້ດີ ເຮັດໃຫ້ຮ່າງກາຍຂອງເຮົານີ້ຮັບເລືອດມັນບໍ່ໄດ້ດີ ມັນບໍ່ອີ່ມໂຕນະ ມັນແຄບເນາະ ທໍ່ສົ່ງເລືອດ ທໍ່ເລືອດຫັ້ນນະ ມັນແຄບ ເຮັດໃຫ້ຮ່າງກາຍເຮົາຫັ້ນມີຄວາມສ່ຽງທີ່ຈະເສື່ອມລົງເນາະ ໜຶ່ງມາ ມັນໄຂຫຼັງຊຸດໂຊມ ສອງມາເຮັດໃຫ້ເສັ້ນເລືອດຝອຍເຮົານະ ຢູ່ໃນສະໝອງ ເຮັດໃຫ້ຈໍປະສາດຕາເຮົານະ ບໍ່ເຫັນແຈ້ງ ສາມມາຈະເຮັດໃຫ້ຫົວໃຈເຮົານະ ເຕັ້ນຜິດປົກກະຕິເນາະ ມັນຈະບີບເລືອດໄປສົ່ງ ມັນບໍ່ທົ່ວຮ່າງກາຍຂອງເຮົານະ ມັນມີໄຂມັນໄປເກາະກ່າຍ ແນ່ນອນຢູ່ແລ້ວ ຫັ້ນຈະຟືດພ້ອມບາດແຫຼະ ໄຂມັນມັນຂຶ້ນ ມັນຫຸ້ມຕັບ ຫຸ້ມຫົວໃຈ ແລ້ວກະຈະເຮັດວຽກໜ້ອຍໜຶ່ງກະເມື່ອຍໄວ ມັນຈະເຮັດໃຫ້ເຮົາເສື່ອມສະມັດຕະພາບຢູ່ໃນຮ່າງກາຍ ບາງຄົນກະເປັນປຽດເປັນຫຼອຍ ບາງຄົນກະເປັນອຳມະພຶກເນາະ. ໂຕນີ້ປັດໄຈຫຼັກສຳຄັນເດີພີ່ນ້ອງ ຖ້າເປັນແລ້ວຮີບໄປປຶກສາໝໍເນາະ. ຄົນທີ່ວ່າເປັນໄຂມັນຄວາມດັນປະໄວ້ຫຼາຍປີນີ້ອັນຕະລາຍ ບາດມັນຂຶ້ນມາເອົາບໍ່ທັນກໍມີ ຫຼືວ່າບາດເຮົາກິນອາຫານການກິນແນວອື່ນນີ້ ມັນຂຶ້ນມານີ້ເຮັດໃຫ້ເສັ້ນເລືອດຝອຍຢູ່ໃນສະໝອງເຮົາຕີບ ຫຼື ແຕກຕັນເນາະ. ໂຕນີ້ອັນຕະລາຍເດີພີ່ນ້ອງ ຖ້າເປັນແລ້ວກໍຮີບໄປຮັກສາເດີພີ່ນ້ອງເດີ ເພາະວ່າໄຂມັນນີ້ ຖ້າມັນສະສົມຢູ່ຫຼາຍນີ້ມັນຈະບໍ່ດີເນາະ. ຖ້າວ່າເມື່ອຍຮັກສາບ່ອນອື່ນແລ້ວກະໂທປຶກສາໝໍ ຫຼືວ່າໂທມາທີ່ເບີຢູ່ໜ້າຈໍເດີພີ່ນ້ອງ. ໝໍນີ້ມີຢາ ເປັນຢາສະໝຸນໄພ ຢາພື້ນເມືອງເນາະ ເປັນຢາພື້ນເມືອງລາວເຮົາແທ້ ເປັນສູດຕຳລາຂອງໝໍແທ້ໆເນາະ. ຖ້າວ່າເປັນຫໍ່ ເປັນຊອງ ເຈັດຊອງແບບນີ້ ມັນຊ່ວຍໄດ້ດີທີ່ສຸດ ເລື່ອງໄຂມັນຄວາມດັນເນາະ ໄຂມັນຫຸ້ມຕັບຫຸ້ມຫົວໃຈນີ້ ໄຂມັນອຸດຕັນໃນຫຼອດເລືອດນະ. ໂຕນີ້ເອົາໄປຕົ້ມເລີຍ ໄປຕົ້ມ ແບ່ງເຄິ່ງຕົ້ມ ຊຸດໜຶ່ງມີສາມຊອງ ດີທີ່ສຸດເລີຍເດ້ໂຕນີ້ນະ. ຖ້າວ່າບໍ່ມີເວລາເນາະ ຄືໝໍນີ້ບໍ່ມີເວລານີ້ ກໍຈະ ນີ້ ເອົາໂຕກ່ອງໄປກິນເລີຍ ຊ່ວຍໄດ້ດີທີ່ສຸດເລີຍ ຫຼຸດຄວາມສ່ຽງທີ່ຈະເປັນອຳມະພຶກພ້ອມໂຕນີ້ນະ. ເຮົາກິນໂຕນີ້ເຮັດໃຫ້ຢູ່ງ່າຍຢູ່ສະບາຍ ນອນຫຼັບດີ ແລ້ວກະໄຂມັນກໍລົງ ຕັ້ງຊົງກໍລົງເນາະ ຫຼືວ່າຄວາມດັນຫັ້ນແຫຼະ. ໂຕນີ້ໝໍເຄີຍຮັກສາຄົນມາຫຼາຍປີແລ້ວເດີ.